ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ເຊິ່ງຈະພາມາແກ້ບົດຝຶກຫັດທ້າຍບົດ ຂໍ້ 4.3 ຢູ່ໃນບົດທີ 4. ຂໍ້ 4.3 ນີ້ເພິ່ນວ່າຈົ່ງຄິດໄລ່. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ທີ 5 ເທົ່ານັ້ນ, ເພາະຂໍ້ທີ 1 ຫາຂໍ້ທີ 4 ໄດ້ພານັກຮຽນແກ້ຢູ່ໃນຄລິບກ່ອນແລ້ວ. ສຳລັບຂໍ້ທີ 5 ນີ້ເພິ່ນໃຫ້ມາເປັນ a ກຳລັງສອງ ສ່ວນໃຫ້ a ລົບ 1 ບວກໃຫ້ a ສ່ວນໃຫ້ 1 ລົບ a ລົບໃຫ້ a ສ່ວນໃຫ້ 1 ບວກ a. ສຳລັບເລກຂໍ້ນີ້ ວິທີແກ້ນີ້ເຮົາກໍອີງໃສ່ການບວກລົບເລກສ່ວນທີ່ມີພູດຄືກັນ, ເຊິ່ງໄດ້ສະເໜີມາຢູ່ໃນບົດຮຽນແລ້ວ. ເພິ່ນຂຽນເປັນ a ສ່ວນໃຫ້ b ບວກໃຫ້ c ສ່ວນ b. ສອງເລກສ່ວນທີ່ມີພູດຄືກັນ ຈະບວກເຂົ້າກັນ ແມ່ນເພິ່ນຮັກສາພູດຕົວດຽວ, ຮັກສາ b ຕົວດຽວ, ແລ້ວເອົາຈຳນວນພູດຂອງເລກສ່ວນທີໜຶ່ງຄື a ບວກໃຫ້ຈຳນວນພູດຂອງເລກສ່ວນທີສອງຄື c. ຖ້າບ່ອນນີ້ເປັນບວກ, ບ່ອນນີ້ຕ້ອງບວກ, ຖ້າບ່ອນນີ້ເປັນລົບ, ອັນນີ້ກໍໃສ່ລົບໃສ່. ອັນນີ້ຄືສູດຂອງການບວກລົບເລກສ່ວນທີ່ມີພູດຄືກັນ. ສະນັ້ນ ເຮົາຢາກນຳໃຊ້ສູດດັ່ງກ່າວນີ້ໄດ້ ແມ່ນເຮົາມາເບິ່ງວ່າ ສາມເລກສ່ວນທີ່ເພິ່ນໃຫ້ມານີ້ພູດຄືກັນແລ້ວຫຼືຍັງ. ຖ້າຍັງບໍ່ຄືກັນ ແມ່ນເຮົາພະຍາຍາມຜັນປ່ຽນໃຫ້ໄດ້ພູດຂອງສາມເລກສ່ວນນີ້ຄືກັນກ່ອນ ແລ້ວຈຶ່ງສາມາດນຳໃຊ້ສູດການບວກລົບເລກສ່ວນທີ່ມີພູດຄືກັນນີ້ໄດ້. ແລ້ວຂັ້ນຕອນຕໍ່ໄປນີ້ ເຮົາພາກັນມາຜັນປ່ຽນໃຫ້ພູດຂອງສາມເລກສ່ວນດັ່ງກ່າວນີ້ຄືກັນກ່ອນ, ເຮົາຈຶ່ງມານຳໃຊ້ສູດການບວກລົບເລກສ່ວນທີ່ມີພູດຄືກັນນີ້. ແລ້ວຕໍ່ໄປເຮົາພາກັນມາຜັນປ່ຽນໄປນຳກັນຄືແນວນີ້, ເຮົາຂຽນເທົ່າກັບນະ, ເລກສ່ວນທີໜຶ່ງນີ້ຂຽນຄືນຄືເກົ່າກ່ອນ ເປັນ a ກຳລັງສອງ ສ່ວນ a ລົບ 1 ບວກໃຫ້, ສຳລັບເລກສ່ວນທີສອງນີ້ກັບເລກສ່ວນທີສາມ ເຮົາຈະໄດ້ປ່ຽນບ່ອນຢູ່ຂອງພູດນະ ຄື 1 ກັບລົບ a ນີ້ ເຮົາຈະໄດ້ປ່ຽນບ່ອນຢູ່ນະ. ທາງເທິງນີ້ຂຽນຄືເກົ່າກ່ອນ a ຕົວນີ້ຈະປ່ຽນບ່ອນຢູ່ ແຕ່ວ່າເຄື່ອງໝາຍຈະບໍ່ປ່ຽນ. a ນີ້ເປັນໝາຍລົບ ກໍຂຽນລົບ a ກ່ອນ ແລ້ວຈຶ່ງບວກໃຫ້ 1, 1 ນີ້ເປັນໝາຍບວກ ແລ້ວຈຶ່ງລົບໃຫ້ a ສ່ວນໃຫ້ພູດຂອງເລກສ່ວນທີສາມນີ້ 1 ບວກ a ນີ້ຈະປ່ຽນບ່ອນຢູ່ນະ, ຈະຂຽນ a ກ່ອນ ແລ້ວຈຶ່ງໄປບວກ 1 ນະ, a ບວກ 1 ປ່ຽນບ່ອນຢູ່ ແຕ່ເຄື່ອງໝາຍບໍ່ປ່ຽນນະ. ແລ້ວຂັ້ນຕອນຕໍ່ໄປ ເຮົາຈະມາຜັນປ່ຽນບ່ອນນີ້ໃຫ້ໄດ້ເປັນ a ລົບ 1 ນະ, ແຕ່ວ່າຈະເຮັດແນວໃດ ມາເບິ່ງນຳກັນດຽວນີ້. ເລກສ່ວນທີໜຶ່ງນີ້ຂຽນຄືນກ່ອນຄືເກົ່າເລີຍນີ້ a ກຳລັງສອງ ສ່ວນໃຫ້ a ລົບ 1, ໝາຍບວກນີ້ຂຽນຄືນ, ທາງເທິງນີ້ a ນີ້ຂຽນຄືນຄືເກົ່າ, ທາງລຸ່ມນີ້ເຮົາຈະໄດ້ໃສ່ວົງເລັບໃສ່ ແລ້ວຈຶ່ງປ່ຽນຕົວນີ້ເປັນໝາຍລົບໄດ້, ອາດຈະໄດ້ລົບ ໃສ່ວົງເລັບໃສ່ແລະ a ແລ້ວກໍໃສ່ລົບ 1 ອີກ, ເພາະວ່າເຮົາໃສ່ວົງເລັບເຂົ້າໄປແລ້ວ ຖືວ່າເຮົາເອົາໝາຍລົບອອກເປັນສ່ວນຄູນນີ້ແຫຼະ. ເວລາເຮົາຄູນໝາຍລົບນີ້ເຂົ້າໄປໃຫ້ໄດ້ຕົວເກົ່າ, ລົບຄູນບວກກໍເປັນລົບ, ລົບຄູນລົບກໍເປັນບວກຄືເກົ່າ, ແລ້ວຈຶ່ງລົບໃຫ້ a ສ່ວນໃຫ້ a ບວກ 1. ຂັ້ນຕອນຕໍ່ໄປ ເຮົາມາເບິ່ງວ່າເຄື່ອງໝາຍຕົວນີ້ເປັນໝາຍລົບ, ຕົວນີ້ເປັນໝາຍບວກ, ບວກຫານລົບກໍຈະໄດ້ລົບ, ສະແດງວ່າບ່ອນນີ້ຈະປ່ຽນເປັນໝາຍລົບເລີຍ ແລະ ໝາຍລົບຕົວນີ້ເຮົາຈະບໍ່ຂຽນແລ້ວ. ເລກສ່ວນທີໜຶ່ງຂຽນຄືນຄືເກົ່າເປັນ a ກຳລັງສອງ ສ່ວນໃຫ້ a ລົບ 1 ແລະ ບ່ອນນີ້ບວກຫານລົບເປັນລົບແລ້ວ, ທາງເທິງເປັນ a ທາງລຸ່ມນີ້ກໍເປັນ a ລົບ 1 ແລ້ວຈຶ່ງລົບໃຫ້ a ສ່ວນໃຫ້ a ບວກ 1. ຂັ້ນຕອນຕໍ່ໄປ ເຮົາມາສັງເກດເບິ່ງວ່າ ສອງເລກສ່ວນ ຄືເລກສ່ວນທີໜຶ່ງກັບເລກສ່ວນທີສອງນີ້ມີພູດຄືກັນ ຄື a ລົບ 1 a ລົບ 1 ແລ້ວ, ແຕ່ວ່າເລກສ່ວນທີສາມນີ້ພູດຍັງແມ່ນ a ບວກ 1 ຢູ່, ສະແດງວ່າມີແຕ່ສອງເລກສ່ວນນີ້ພູດຈຶ່ງຄືກັນນະ. ສະນັ້ນ ສອງເລກສ່ວນນີ້ເຄື່ອງໝາຍເປັນເຄື່ອງໝາຍລົບ, ເຮົາມານຳໃຊ້ການລົບສອງເລກສ່ວນທີ່ມີພູດຄືກັນມາຄິດໄລ່ສອງຜົນນີ້ກ່ອນ, ເຊິ່ງເຮົາຈະໄດ້ເປັນ ເອົາຈຳນວນພູດຂອງເລກສ່ວນທີໜຶ່ງນີ້ເປັນ a ກຳລັງສອງ ລົບໃຫ້ຈຳນວນພູດຂອງເລກສ່ວນທີສອງຄື a ນີ້ ແລ້ວຈຶ່ງສ່ວນໃຫ້ສອງເລກສ່ວນນີ້ພູດຄືກັນ ແລ້ວຮັກສາພູດຕົວດຽວຄື a ລົບ 1 ແລ້ວຈຶ່ງລົບໃຫ້ເລກສ່ວນທີສາມນີ້ກໍຈະເປັນ a ສ່ວນໃຫ້ a ບວກ 1. ຂັ້ນຕອນຕໍ່ໄປນີ້ ແມ່ນເຮົາຈະເຮັດແນວໃດ ພູດຂອງສອງເລກສ່ວນນີ້ຈຶ່ງຄືກັນ? ແມ່ນເຮົາມາປະຕິບັດຄືແນວນີ້. ສຳລັບທາງເທິງນີ້ຂຽນຄືນຄືເກົ່າເປັນ a ກຳລັງສອງລົບ a ກ່ອນ, ທາງລຸ່ມນີ້ກໍຂຽນຄືນກ່ອນເປັນ a ລົບໜຶ່ງກ່ອນ. ຢາກໃຫ້ພູດຄືກັນ, ສຳລັບເລກສ່ວນທີໜຶ່ງນີ້ ແມ່ນເຮົາຕ້ອງໄດ້ຄູນ a ບວກໜຶ່ງເຂົ້າມາ. ແຕ່ວ່າຄູນ a ບວກໜຶ່ງເຂົ້າມາໃສ່ພູດຂອງເລກສ່ວນທີໜຶ່ງແລ້ວ, ເຮົາຕ້ອງໄດ້ຄູນ a ບວກໜຶ່ງໃສ່ຈຳນວນພູດຂອງເລກສ່ວນທີໜຶ່ງຄືກັນ ແລະ ຈຶ່ງລົບໃຫ້ເລກສ່ວນທີສອງນີ້ຈະເປັນ a ສ່ວນໃຫ້ a ບວກໜຶ່ງ ແລະ ຢາກໃຫ້ພູດຂອງເລກສ່ວນທີສອງຄືກັບພູດຂອງເລກສ່ວນທີໜຶ່ງ, ເຮົາມາສັງເກດວ່າ ພູດຂອງເລກສ່ວນທີສອງນີ້ມີ a ບວກໜຶ່ງແລ້ວ ແຕ່ຍັງບໍ່ມີ a ລົບໜຶ່ງ, ສະແດງວ່າເຮົາຕ້ອງໄດ້ຄູນ a ລົບໜຶ່ງເຂົ້າໄປໃສ່ພູດຂອງເລກສ່ວນທີສອງ ແລ້ວຄູນ a ລົບໜຶ່ງໃສ່ຈຳນວນພູດຂອງເລກສ່ວນທີສອງອີກ. ມາຮອດແຖວນີ້ ເຮົາມາສັງເກດເບິ່ງສອງເລກສ່ວນນີ້ມີພູດຄືກັນແລ້ວ ຄືເລກສ່ວນທີໜຶ່ງພູດກໍແມ່ນ a ລົບໜຶ່ງຄູນ a ບວກໜຶ່ງ, ເລກສ່ວນທີສອງພູດກໍແມ່ນ a ລົບໜຶ່ງຄູນ a ບວກໜຶ່ງ. ຖ້າວ່າພູດຄືກັນແລ້ວ ເຮົາຈຶ່ງມານຳໃຊ້ການບວກລົບເລກສ່ວນທີ່ມີພູດຄືກັນ ຄືສູດທີ່ເພິ່ນໄດ້ສະເໜີມາຂ້າງເທິງນີ້. ແລ້ວເຮົາກໍໄດ້ເປັນ ທາງລຸ່ມນີ້ ເຮົາກໍເອົາພູດຕົວດຽວເລີຍ ເປັນ a ລົບໜຶ່ງຄູນ a ບວກໜຶ່ງ. ສຳລັບທາງເທິງ ເຮົາກໍເອົາຈຳນວນພູດຂອງເລກສ່ວນທີໜຶ່ງ ຄື a ກຳລັງສອງລົບ a ຄູນໃຫ້ a ບວກໜຶ່ງ ແລະ ຈຶ່ງລົບໃຫ້ a ຄູນໃຫ້ a ລົບໜຶ່ງ ແລະ ຈະໄດ້ເປັນ ທາງລຸ່ມນີ້ຂຽນຄືນຄືເກົ່າ ເປັນ a ລົບໜຶ່ງຄູນໃຫ້ a ບວກໜຶ່ງ. ສຳລັບທາງເທິງນີ້ ເຮົາຈະໄດ້ຄູນສອງວົງເລັບນີ້ເຂົ້າກັນກ່ອນ, ເຊິ່ງເຮົາຈະເອົາ a ກຳລັງສອງຄູນ a ຈະໄດ້ເປັນ a ກຳລັງສາມ. ຕໍ່ມາເອົາ a ກຳລັງສອງນີ້ໄປຄູນໃຫ້ບວກໜຶ່ງນະ, ບວກຄູນບວກກໍເປັນບວກ, a ກຳລັງສອງຄູນໜຶ່ງກໍໄດ້ a ກຳລັງສອງ. ຕໍ່ມາເອົາຕົວນີ້ຄູນຕົວນີ້, ລົບຄູນບວກກໍໄດ້ລົບ, a ຄູນ a ກໍໄດ້ a ກຳລັງສອງ. ຕໍ່ມາເອົາພົດນີ້ໄປຄູນໃຫ້ພົດບວກໜຶ່ງນີ້, ລົບຄູນບວກກໍເປັນລົບ, a ຄູນໜຶ່ງກໍຈະໄດ້ a ແລ້ວຈຶ່ງລົບໃຫ້ ເອົາຕົວນີ້ຄູນເຂົ້າມາໃນວົງເລັບ, ລົບຄູນບວກເປັນລົບແລ້ວ, a ຄູນ a ກໍຈະໄດ້ a ກຳລັງສອງ, ລົບຄູນລົບເປັນບວກ, a ຄູນໜຶ່ງກໍໄດ້ a ແລະ ຈຶ່ງເທົ່າກັບ ທາງເທິງນີ້ເຮົາມາສັງເກດເບິ່ງ, ຕົວນີ້ກໍບວກ a ກຳລັງສອງລົບ a ກຳລັງສອງ, ສອງຕົວນີ້ລົບກັນໝົດໄປ. ບັດນີ້ຕົວນີ້ລົບ a ຕົວນີ້ບວກ a ສອງຕົວນີ້ກໍລົບກັນໝົດໄປ. ມາຮອດນີ້ທາງເທິງຍັງເຫຼືອ a ກຳລັງສາມ ລົບໃຫ້ a ກຳລັງສອງ, a ກຳລັງສາມລົບ a ກຳລັງສອງ, ສ່ວນໃຫ້ທາງລຸ່ມນີ້ກໍເປັນ a ລົບໜຶ່ງຄູນໃຫ້ a ບວກໜຶ່ງ. ມາຮອດນີ້ ທາງເທິງ a ກຳລັງສາມລົບ a ກຳລັງສອງນີ້ ເຮົາສາມາດຂຽນເປັນ a ກຳລັງສາມນີ້ຂຽນເປັນ a ກຳລັງສອງຄູນໃຫ້ a ກຳລັງໜຶ່ງ ຫຼືວ່າ a ລ້າໆ, ເພາະ a ລ້າໆນີ້ເປັນ a ກຳລັງໜຶ່ງ ແຕ່ບໍ່ຂຽນຊື່ໆ. a ກຳລັງສອງຄູນ a ຈະໄດ້ a ກຳລັງສາມ ແລະ ຈຶ່ງລົບໃຫ້ a ກຳລັງສອງ, a ກຳລັງສອງຕົວດຽວນີ້ກໍຂຽນເປັນ a ກຳລັງສອງຄູນໃຫ້ໜຶ່ງໄດ້, ເພາະ a ກຳລັງສອງຄູນໜຶ່ງກໍເທົ່າກັບ a ກຳລັງສອງຄືເກົ່າ. ສຳລັບທາງລຸ່ມນີ້ຂຽນຄືນເປັນ a ລົບໜຶ່ງຄູນໃຫ້ a ບວກໜຶ່ງ ແລ້ວຈຶ່ງເທົ່າກັບ ສຳລັບທາງເທິງນີ້ ສອງພົດນີ້ມີ a ກຳລັງສອງ a ກຳລັງສອງຄືກັນ, ເຮົາກໍເອົາ a ກຳລັງສອງອອກເປັນສ່ວນຄູນ, ເອົາ a ກຳລັງສອງຕົວນີ້ອອກແລ້ວຍັງເຫຼືອ a ຕົວດຽວນີ້, ຂຽນ a ລົບໃຫ້ ພົດນີ້ມີ a ກຳລັງສອງຄູນໜຶ່ງ ແຕ່ເອົາ a ກຳລັງສອງອອກແລ້ວຍັງເຫຼືອລົບໜຶ່ງ ກໍຂຽນລົບໜຶ່ງນີ້ນະ. ສະນັ້ນ ດຽວນີ້ທາງລຸ່ມນີ້ຂຽນຄືນຄືເກົ່າເປັນ a ລົບໜຶ່ງຄູນໃຫ້ a ບວກໜຶ່ງ. ມາຮອດນີ້ເຮົາສັງເກດເບິ່ງ ທາງເທິງກໍມີວົງເລັບ a ລົບໜຶ່ງ ທາງລຸ່ມນີ້ກໍມີວົງເລັບ a ລົບໜຶ່ງ ເຮົາກໍຫານ a ລົບໜຶ່ງນີ້ອອກ ແລ້ວສຸດທ້າຍກໍໄດ້ເປັນ a ກຳລັງສອງເນາະ, ທາງເທິງນີ້ເຫຼືອ a ກຳລັງສອງ ສ່ວນໃຫ້ທາງລຸ່ມນີ້ກໍເປັນ a ບວກໜຶ່ງ.